ໝາກມ່ວງໄຂ່ ມັນມາແຫນໄວ້ເລີຍ. ນ້ຳນະ. ສະບາຍດີພີ່ນ້ອງໝົດທຸກຄົນເນາະ, ມື້ນີ້ເຮົາກໍຈະພາພີ່ນ້ອງໄປຕັດຟືນກັບໝູ່ບ້ານທີ່ຫາຟືນຍາກທີ່ສຸດເນາະ. ທັງໆທີ່ເຮົາຢູ່ປ່າເນາະ ເປັນຫຍັງມັນຫາຟືນຍາກ? ຄືຕອນນີ້ເຮົາມາຢູ່ໝູ່ບ້ານທີ່ເຂົາເຈົ້າປູກຢາງເນາະ, ປູກຢາງເປັນສ່ວນຫຼາຍເນາະ. ແລ້ວຊ່ວງນີ້ກໍເປັນຊ່ວງທີ່ເຂົາເຈົ້າບໍ່ໄດ້ກຣີດຢາງ ແລ້ວກໍເປັນຊ່ວງລະດູແລ້ງເນາະ. ລະດູແລ້ງກໍຈະເປັນຊ່ວງລະດູໃບໄມ້ຫຼົ່ນເນາະ. ທີ່ຈິງບ່ອນເຮົາຢູ່ກໍ ມັນກໍຈະເປັນປ່າເນາະ, ແຕ່ວ່າເປັນປ່າມີເຈົ້າຂອງ ເຮົາຈະຕັດບໍ່ໄດ້. ຖ້າຕັດນີ້ເຂົາເໝົານະ ເຂົາເໝົາເລີຍ, ໄປເຂົ້າສວນຂອງຜູ້ອື່ນບໍ່ໄດ້ເນາະ. ຄືຈັ່ງຊີ້ ອັນນີ້ມັນຍັງນ້ອຍເນາະ ຂອງເຂົາເຈົ້າ ກົກຍັງນ້ອຍນະ ມັນຫາຟືນບໍ່ໄດ້. ຄືທາງຫຼັງທາງນັ້ນຄືກັນ ມັນເປັນປ່າລົກປ່າເລົານະ ແຕ່ມັນກໍຈະຫາບໍ່ໄດ້ເນາະ. ເປັນຈັ່ງໃດ ເຮົາໄປເບິ່ງວ່າ ເຮົາຕັດຟືນນີ້ ຟືນເຮົາສ່ວນຫຼາຍຈະເປັນຈັ່ງໃດເນາະ. ຊຶ່ງຕອນນີ້ເຮົາກໍມາຮອດຢູ່ສວນຢາງເຮົາເນາະ, ສວນຢາງເຮົາກໍຈະມີຕູບຢູ່ສອງຕູບ, ອັນນີ້ຕູບຍັງໃໝ່ ອັນນີ້ເພແລ້ວ ເອົາຟືນໄດ້ ແຕ່ວ່າມັນໂດກມາແລ້ວນະ ບໍ່ມີຄົນມາເອົາເນາະ. ໂອ້ ນີ້ມີໝາກພຸກເດ້ ແຕ່ວ່າກິນບໍ່ໄດ້ແລ້ວເນາະ. ອັນນີ້ສວນຢາງ ຫຼາຍຄົນໜ້າຈະເຄີຍເຫັນແລ້ວເນາະ ສວນຢາງເຮົາເປັນຈັ່ງໃດ. ແຕ່ວ່າອີກສວນໜຶ່ງຢູ່ເທິງພຸ້ນ. ມື້ນີ້ໂຄດແດດເລີຍນະ. ດຽວນີ້ໃບຢາງພາລານີ້ເລີ່ມຫຼົ່ນໝົດລະ ເຫັນບໍ່? ເຫັນບໍ່? ໃບມັນຈະຫຼົ່ນໝົດແລ້ວເນາະ. ດຽວນີ້ຈະປາດຢາງບໍ່ໄດ້ແລ້ວ. ຟືນທີ່ເຮົາຈະຕັດ ເຮົາກໍຈະຜ່າໄວ້ແລ້ວເນາະ, ຜ່າໄວ້ແລ້ວ ເຮົາກໍຈະຕັດ. ຕັດແລ້ວກໍຍັງຈະໄປຊອກອັນກິນຢູ່ຫັ້ນເນາະ. ມີໝາກໄມ້ຢູ່ຫັ້ນ ໄປຊອກກິນເບິ່ງ. ເຊິ່ງເຮົາກໍຕັດຟືນໄປແລ້ວລະເນາະ. ແລ້ວກໍຢູ່ພີ້ນີ້ຄ່ອນຂ້າງທີ່ຈະເຢັນເລີຍນະ. ມັນມີລົມພັດເຂົ້າມາເນາະ ຄັນວ່າເຮົາອອກໄປຢູ່ແດດນີ້ມັນຮ້ອນເນາະ ແຕ່ວ່າຖ້າເຮົາມາຢູ່ບ່ອນຮົ່ມນີ້ ອາກາດມັນຈະເຢັນ ບວກກັບບັນຍາກາດທີ່ເຮົາເບິ່ງແລ້ວນະ ໃບໄມ້ແຫ້ງຂອງກົກຢາງນີ້ນະ ເວລາມັນຫຼົ່ນເນາະ ໂຄດງາມ ສີມັນກໍໂຄດງາມ. ເຊິ່ງມັນສະແດງໃຫ້ເຫັນວ່າການເວລາມັນກຳລັງປ່ຽນໄປເນາະ ໃບໄມ້ທີ່ແກ່ແລ້ວມັນກໍຈະຫຼົ່ນລົງໄປ ເຊິ່ງບາງກົກມັນກໍຈະໝົດແລ້ວນະ ແລ້ວກໍຍັງອີກບາງກົກທີ່ມັນເຫຼືອງ ເຫຼືອງ ແລ້ວກໍມີສີຂຽວໄປນຳ ເຊິ່ງເບິ່ງໂຄດງາມເນາະ. ເຖິງວ່າມັນຈະບໍ່ມີໃບນະ ແຕ່ວ່າໃບທີ່ເຫຼືອງາມເນາະ. ກໍເປັນຟືນຂອງເຮົາທີ່ເຮົາກອງໄວ້ແລ້ວເນາະ ໂຕນີ້ເປັນຟືນເມື່ອກີ້ ໂຕທີ່ເຮົາຕັດລຽບຮ້ອຍເນາະ. ຄິດວ່າຕອນນີ້ກໍມີແຕ່ຈະໄດ້ຕາງເມືອ ມີແຕ່ຈະປະໄວ້ນີ້ກ່ອນ ແລ້ວກໍມີເວລາແລ້ວຈະຄ່ອຍມາຕາງເມືອເນາະ. ຕອນນີ້ເຮົາກໍຄິດວ່າຈະໄປພຸ້ນເນາະ ຂຶ້ນໄປຢູ່ປ່ານັ້ນ. ເຊິ່ງເຮົາມາຮອດນີ້ກໍຈະມີໝາກພຸກເນາະ ເອີ້ນວ່າສົ້ມໂອເນາະ ໝາກພຸກ ເອີຍ ເຂົ້າຕາ ມັນຕົກເຕັມເລີຍເນາະທາງນັ້ນ. ຢູ່ກົກມັນກໍຍັງມີເນາະ ເຫັນບໍ່ ແຕ່ວ່າບໍ່ຮູ້ວ່າຊິແຊບຫຼືບໍ່ແຊບເນາະ. ກົກນັ້ນກໍຍັງມີ ແລ້ວກໍເຮົາຍັງຈະຂຶ້ນໄປກົກຢູ່ເທິງເນາະ ຂຶ້ນໄປເບິ່ງວ່າຢູ່ເທິງໜ້າຈະມີກົກອີກ ແຕ່ວ່າຈະບໍ່ແມ່ນໝາກນີ້ນະ ຈະແມ່ນໝາກອີ່ຫຍັງກໍບໍ່ຮູ້ເນາະ ຂຶ້ນໄປເບິ່ງ. ໂອ້ ເບິ່ງເນາະ ເບິ່ງຕົວທີ່ມັນຕົກບໍ່ ມັນມີໜູເຂົ້າມາກິນເນາະ ເຕັມເລີຍ ມາກິນ. ທາງນີ້ກໍກິນເນາະ ອັນນີ້ຍັງບໍ່ໄດ້ກິນ ບໍ່ໄດ້ເຈາະເທື່ອ. ຕົວນີ້ເຫັນບໍ່ ອັນນີ້ໝາກມ່ວງໄຂ່ ມັນມາແຫ້ນໝົດເລີຍ ຄືວ່າສຸກແລ້ວບໍ່? ໂອ້ ຍັງແຂງ ມັນຕົກ ໜ້າຈະແມ່ນຄົນເອົາເຮັດຕົກເນາະ ຕົກແລ້ວກໍລົງມາກິນ ປະໄວ້ຄືເກົ່າເນາະ. ຢາກກິນກໍກິນ ເຮົາກິນບໍ່ໄດ້ເດ້. ພີ້ເຫັນບໍ່ ນີ້ໜູມາເຈາະມັນນະ ນີ້ ໂປດໆ ນີ້ ອັນນີ້ໜູກິນ. ໄດ້ມາສອງໜ່ວຍນະ ເອົາສອງໜ່ວຍກໍໜ້າຈະບໍ່ໝົດນະ ວ່າບໍ່ຮູ້ວ່າຈະແຊບບໍ່ຍາມນີ້ ມັນກາຍຍາມແລ້ວເນາະ. ເບິ່ງແລ້ວບໍ່ໜ້າຈະກິນໄດ້. ມີແດດເນາະ ມີແດດແລ້ວກໍບໍ່ເຫັນດີ. ກິນບໍ່ໄດ້. ຈະໄດ້ຂຶ້ນໄປເທິງອີກເນາະ ຂຶ້ນທາງນີ້. ກໍຂຶ້ນມາຮອດແລ້ວນະ ຂຶ້ນມາທາງນີ້ນະ ຂຶ້ນມາ ຂຶ້ນມາ ທາງມັນຄ່ອນຂ້າງຕຶບ ແລ້ວກໍຍັງມີເນາະ ໃຈເບິ່ງ ອັນນີ້ຄືມາກັນ ຢູ່ເທິງ ແຕ່ວ່າມັນຢູ່ຄ່ອນຂ້າງຕຶບນະ ຢູ່ຫັ້ນກໍມີ ເຫັນບໍ່ ຫັ້ນກໍມີອີກກົກໜຶ່ງ ເບິ່ງດູ ມັນຢູ່ຄ່ອນຂ້າງຕຶບເລີຍ. ໝົດແທ້ ຍັງບໍ່ໝົດແທ້ເນາະ. ແຕ່ວ່າມາກິນກ່ອນ ເບິ່ງວ່າຢູ່ໃນມັນຈະເປັນຈັ່ງໃດເນາະ. ອັນນີ້ໝາກກ້ຽງ ພາສາລາວ ພາສາໄທແທ້ໜ້າຈະເອີ້ນວ່າສົ້ມເນາະ. ສັ່ນເມື່ອກີ້ ເບິ່ງວ່າຢູ່ໃນຈະກິນໄດ້ບໍ່. ອູ້ ນ້ຳເຕັມເລີຍນະ. ນີ້ ບໍ່ ເນື້ອຟູໆເນາະ. ບໍ່ ນີ້ ນ້ຳຕົກເລີຍ. ເອົາ ຕາກໍຍັງມີຂີ້ຝຸ່ນຢູ່. ຕົວະ ແຊບເນາະ ຫວານຢູ່. ຝຸ່ນຍັງບໍ່ອອກເນາະ ຝຸ່ນຍັງຢູ່ຕາຍ. ດູຕາ ເຄື່ອງ. ຢູ່ທາງນີ້ນະ. ຕາແດງແລ້ວແມ່ນບໍ່? ບໍ່ ແດງແລ້ວເດ. ເຄື່ອງ. ກໍເອົາມາ ທີ່ຈິງມັນຕົກເນາະ ມັນຕົກແລ້ວມັນຕົກຢູ່ຫ້ວຍພຸ້ນນະ ກໍບໍ່ຊ່າງລົງໄປເອົາ ເອົາແຕ່ຢູ່ເທິງນີ້ ທີ່ມັນຄ້າງ. ໂອ້ໂຫ ແດງເລີຍເນາະ ມີນ້ຳເຕັມເລີຍນະ. ວ້າວ ນີ້ ຈຶ່ງເປື້ອນ. ນີ້ມັນນ້ຳແລ້ວນະ ນີ້ ນ້ຳຢົດໆນະ ນີ້. ໂອ້ ແຊບ ແດງ. ມັນຈະກາຍຍາມໜ້ອຍໜຶ່ງ ແຕ່ວ່າຄັນວ່າໂຕເປືອກມັນຢາກສຸກແລ້ວຫັ້ນນະ ນ້ຳມັນຈະເປື່ອຍກວ່ານີ້ເນາະ. ທຸກຄົນເຮົາຍັງຢູ່ ອອກໄດ້ ແຕ່ຢາມັນ. ເຄື່ອງໜ້ອຍໜຶ່ງກໍດີ ກັບໄປແລ້ວຈຶ່ງເອົານ້ຳລ້າງອີກບາດໜຶ່ງ. ນີ້ຈັບໜ້ອຍໜຶ່ງກ່ອນ ດຶງອອກຈັ່ງຊີ້ກໍ ມັນກໍແຕກແລ້ວ. ນ້ຳມັນເຕັມເລີຍນະ. ມັນຍັງມີແກ່ນມັນໄດ້ໜ້ອຍໜຶ່ງ. ນ້ຳເຕັມ. ຢູ່ພີ້ເຮົາປູກໄວ້ຢູ່ປ່າເນາະ ບໍ່ມີຄົນມາ ປົກກະຕິຈະບໍ່ເຫຼືອນະ ມັນບໍ່ແມ່ນແຊບແລ້ວບໍ່ເຫຼືອເນາະ ຄົນມາລັກເອົາ. ເຮົາບໍ່ຄ່ອຍໄດ້ມາ. ຈະເອົາແກ່ນອອກຈັ່ງຊີ້ ຍົກອອກກິນໄດ້ເລີຍ. ກິນປະມານຫ້າໜ່ວຍນີ້ ກິນໄດ້ສະບາຍເນາະ ມັນບໍ່ໄດ້ ເພາະມັນບໍ່ໄດ້ສົ້ມຫຼາຍ. ມັນຕົກລົງມານີ້ ຕົກຫຼາຍກວ່ານີ້ເນາະ ດັ່ງທີ່ທຸກຄົນເຫັນເນາະ ມັນຕົກໄດ້ຕົກຫຼາຍກວ່ານີ້ ແຕ່ວ່າເກັບເອົາແຕ່ຢູ່ເທິງເນາະ. ນີ້ ຖືກໄມ້ສຽບເລີຍ. ຍັງຫຼາຍເນາະ ຍັງບໍ່ໄດ້ເກັບເອົາ. ດູ ນ້ຳ ນ້ຳນະ ເນາະ. ມັນຄືແຕ່ບໍ່ແມ່ນເຮົາກິນສົ້ມແລ້ວນະ. ຫຼັງຈາກກິນສົ້ມກໍຈະພັກຜ່ອນໜ້ອຍໜຶ່ງ ພັກຜ່ອນໜ້ອຍໜຶ່ງ ຈັກໜ້ອຍແລງແລ້ວກໍຈະໄດ້ເມືອແລ້ວເນາະ. ເມືອ ຄິດວ່າຟືນມື້ນີ້ກໍຈະບໍ່ໄດ້ຕາງເນາະ ຕາງໜ້ອຍໜຶ່ງເມືອ ແລ້ວກໍມື້ຖັດໄປຈັ່ງວ່າຄ່ອຍມາຕາງຟືນອີກເນາະ. ກິນແລ້ວ ແລ້ວກໍນອນເນາະ ບໍ່ມີຫຍັງຊີວິດ ມີແຕ່ກິນກັບນອນ. ເຮົາຈະໄດ້ເກັບໝາກກ້ຽງເກັບອີ່ຫຍັງ ແລ້ວກໍຈະເມືອເລີຍນະ. ຄລິບນີ້ກໍຈະບໍ່ເວົ້າແລ້ວນະ ຂອບໃຈທີ່ເຂົ້າມາຕິດຕາມຮັບຊົມເນາະ. ຂໍໃຫ້ມີສຸຂະພາບແຂງແຮງ.